ຳກໍຕັ້ງຄຳຖາມຄືກັນ ທຸກຄຳກໍຕັ້ງຄຳຖາມຄືກັນວ່າ ເປັນຫຍັງຄອບຄົວທາງນ້ອງສົມຫວັງເພິ່ນນີ້ ຈຶ່ງຄິດກັບສາວລາຍ ອ້າຍລາຍແບບນີ້ ທັງໆທີ່ລາວກໍໄປຊ່ວຍວຽກຊ່ວຍງານຈົນແລ້ວເນາະ ຫັນຜັກຫັນຫຍ້າ ໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງ ໄປຊ່ອຍມື້ສອງມື້ເນາະ ຄົນບ້ານດຽວກັນ ຮັກແພງກັນ ແຕ່ກັບມອງລາວໄປທາງທີ່ບໍ່ດີເນາະ. ທຸກຄຳຕັ້ງຄຳຖາມຂຶ້ນມາວ່າ ຄອບຄົວເພິ່ນນີ້ມີເລື່ອງຫຍັງປິດບັງບໍ່ ເຖິງກີດກັ້ນບໍ່ໃຫ້ສາວລາຍນີ້ເຂົ້າໄປໃກ້ທາງຜົວນ້ອງສົມຫວັງ ເພາະອີ່ຫຍັງພີ່ນ້ອງເນາະ? ເພາະວ່າມີເລື່ອງທີ່ບໍ່ດີ ຫຼືວ່າເລື່ອງລາວອັນໃດທີ່ປິດບັງທາງລູກເຂີຍບໍ່ ຫຼືວ່າແນວໃດເນາະ? ນີ້ຄືທຸກຄຳຕັ້ງຄຳຖາມຫັ້ນນະ ເປັນຫຍັງຄືວ່າແນວນັ້ນເນາະ? ສ່ວນວ່າເລື່ອງທີ່ເກີນໜ້າເກີນຕານີ້ ພີ່ນ້ອງເອີຍເນາະ ມື້ນີ້ກະເລື່ອງລາວທີ່ກຳລັງເກີດຂຶ້ນ ກະວັນສອງວັນມາແລ້ວແຫຼະເນາະ. ຕອນແລກທຸກຄົນກໍບໍ່ໄດ້ສົນໃຈດອກພີ່ນ້ອງເອີຍເນາະ ເພາະວ່າກະຮູ້ດີຢູ່ແລ້ວຫັ້ນນະພີ່ນ້ອງເນາະ ກັບເລື່ອງລາວທີ່ເກີດຂຶ້ນໃນຊ່ອງຢູທູບສອງຊ່ອງໜຶ່ງພີ່ນ້ອງເອີຍເນາະ. ຕອນແລກກະບໍ່ໄດ້ກ່ຽວຫຍັງກັບທຸກຄຳດອກເນາະ ແຕ່ວ່າດູໄປດູມາແລ້ວ ມັນກະເກີດຂຶ້ນກັບຄົນລອບຂ້າງເນາະ ຫຼືວ່າຢູທູບຜູ້ນັ້ນນັ້ນແຫຼະພີ່ນ້ອງເອີຍເນາະ. ກະລອບຂ້າງແບບໃດເນາະພີ່ນ້ອງ ຫຼາຍຄົນກໍຄືຊິວ່າ ທຸກຄຳອອກມາຫຍັງ ຄືອອກມາແລກປ່ຽນຄວາມຄິດເຫັນກັນພີ່ນ້ອງເອີຍເນາະ. ກ່ອນອື່ນ ກ່ອນເຮົາຈະໄປຟັງໄປຄຸຍກັນເນາະ ທຸກຄຳກະກາບທັກທາຍສະບາຍດີ ແລະ ສະຫວັດດີເອັຟຊີເນາະ ພໍ່ແມ່ພີ່ນ້ອງທຸກຄົນພີ່ນ້ອງເອີຍ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຫຼືຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບທຸກຄຳປັນສຸກເດີພີ່ນ້ອງເອີຍເນາະ. ກະເລື່ອງລາວພີ່ນ້ອງເອີຍເນາະ ເລື່ອງລາວທີ່ມັນໄດ້ເກີດຂຶ້ນ ມັນກະຜ່ານມາມື້ສອງມື້ແລ້ວເນາະ ກັບຮັກ ຫຼືວ່າຄວາມລັກຕ່າງໄວເນາະ. ຫຼາຍຄົນກະອາດຊິໄດ້ຮູ້ໄດ້ເຫັນ ທາງນ້ອງສົມຫວັງເພິ່ນແຕ່ງງານພີ່ນ້ອງເນາະ ກັບຄົນສູງອາຍຸເນາະ 69 ກັບ 22 ພີ່ນ້ອງເອີຍເນາະ. ແຕ່ວ່າມັນເກີດຂຶ້ນນີ້ ຄືວ່າເລີກກັນ ຫຼືວ່າແນວໃດເນາະ ພີ່ນ້ອງເນາະ. ຈົບກັນແລ້ວບໍ່ ວ່າໃສ່ ຫຼືວ່າໃດ? ຄືຂ້ອຍໄດ້ຍິນຂ່າວນີ້ຄືວ່າ ຈົບ ຊິເລີກກັນ ຊິເລີກ ຫຼືວ່າຍັງບໍ່ເລີກ? ຂ້ອຍກໍຈັ່ງວ່າ ເຈົ້າໄດ້ເບິ່ງຄລິບບໍ່ ຕິດຕາມຢູ່ບໍ່? ຕິດຕາມຢູ່ ແຕ່ວ່າກໍຍັງບໍ່ຊັດເຈນ ຍັງບໍ່ຊັດເຈນເນາະ ພີ່ນ້ອງເນາະ ເພາະວ່າ ຊິເລີກກັນບໍ່ ຫຼືວ່າຊິແຍກກັນຢູ່ບໍ່ ຫຼືວ່າຈັ່ງໃດ ຍັງບໍ່ຮູ້. ມີແຕ່ເຫັນວ່າເພິ່ນເວົ້າຄວາມກັນເນາະ ຫຼືວ່າເອີ້ນມາຄຸຍກັນ ມາຄຸຍກັນວ່າໃຜຊິປ່ຽນຊິແປງແມ່ນບໍ່? ແມ່ນ. ພີ່ນ້ອງເອີຍເນາະ ແຕ່ວ່າບັນຫາທີ່ມັນເກີດຂຶ້ນນີ້ນະ ມັນມີທີ່ມາທີ່ໄປອີກບາດນີ້ພີ່ນ້ອງ. ຄືທາງແມ່ນ້ອງສົມຫວັງເນາະ ຫຼືວ່າທາງຄອບຄົວຂອງນ້ອງສົມຫວັງນີ້ ເພິ່ນໄດ້ຄິດວ່າຢູທູບຊ່ອງໜຶ່ງເນາະ ນັ້ນກໍຄືຊ່ອງສາວໄລ ພີ່ນ້ອງເອີຍເນາະ. ກໍຫຼາຍຄົນຄືຊິຮູ້ ເຮົາກໍເວົ້າຕົງໆເລີຍ ຊ່ອງສາວໄລບ້ານເຮົາເນາະ. ຫຼັງຈາກທີ່ເຮົາໄດ້ເບິ່ງໄດ້ຊົມຄລິບທີ່ຕູ້ຄຳໄດ້ເອົາລົງເນາະ ທາງແມ່ຂອງນ້ອງສົມຫວັງອອກມາເວົ້າ ແລະ ຕູ້ຄຳ ຄລິບນີ້ຕູ້ຄຳຈະພາໄປຟັງ ຫຼືວ່າໄປເບິ່ງທາງສາວໄລເພິ່ນເວົ້າອີກບາດນີ້ ພີ່ນ້ອງເອີຍເນາະ. ເຮົາຕ້ອງຟັງທັງສອງທາງຫັ້ນນະ ວ່າທີ່ມາທີ່ໄປເປັນແນວໃດ ເປັນຫຍັງແມ່ນ້ອງສົມຫວັງຈຶ່ງຄິດວ່າເລື່ອງທີ່ເກີດຂຶ້ນເປັນເພາະສາວໄລເນາະ ພີ່ນ້ອງເນາະ. ເພາະວ່າຫຼັງຈາກທີ່ເຮົາໄດ້ເບິ່ງໄດ້ຊົມຄລິບຂອງເອື້ອຍໄລເນາະ ຫຼືວ່າສາວໄລນີ້ ກໍຄືຕູ້ຄຳໄດ້ເບິ່ງແລ້ວນະ ມັນມີບັນຫາຕັ້ງແຕ່ງານແຕ່ງພຸ້ນໃດ໋ ພີ່ນ້ອງເອີຍເນາະ. ບໍ່ແມ່ນວ່າແຄ່ຊິເລີກກັນໃດ໋ ມີບັນຫາທີ່ທາງຄອບຄົວແມ່ນ້ອງສົມຫວັງບໍ່ພໍໃຈເນາະ. ຄືເລື່ອງລາວທີ່ເກີດຂຶ້ນຄືວ່າບໍ່ພໍໃຈເອື້ອຍໄລນີ້ເນາະ ຫຼືວ່າສາວໄລນີ້ ເກີນໜ້າເກີນຕາວ່າຊັ້ນ ພີ່ນ້ອງເອີຍເນາະ. ຕັ້ງແຕ່ຢູ່ໃນງານແຕ່ງ ຖ້າວ່າສາວໄລນີ້ຢູ່ຈົນຈົບງານນີ້ ງານອາດຊິບໍ່ຈົບດ້ວຍຄວາມສົມບູນແບບ ຫຼືວ່າບໍ່ຈົບລົງດ້ວຍດີ. ນີ້ພີ່ນ້ອງ ເປັນເພາະອີ່ຫຍັງເນາະ? ສາວໄລເພິ່ນໄດ້ຕັ້ງຄຳຖາມຂຶ້ນມາວ່າ ເພາະອີ່ຫຍັງສາວໄລນີ້ໄປເຮັດອີ່ຫຍັງ ຄືວ່າຢ້ານງານບໍ່ຈົບສົມບູນແບບ ຈົ້າມີຄວາມຜິດຫຍັງບໍ່? ເຈົ້າຢ້ານຫຍັງບໍ່? ເລີຍຕັ້ງຄຳຖາມແບບນີ້ເນາະ ພີ່ນ້ອງເນາະ. ທັງທີ່ຈິງລາວກໍ ຄືລາວໄດ້ຕັ້ງຄຳຖາມຂຶ້ນມາແບບນີ້ວ່າ ເປັນເພາະຫຍັງນະ ພີ່ນ້ອງເນາະ. ນີ້ແຫຼະ ຄືມັນເກີດຂຶ້ນເນີ້ຍ ທາງເອື້ອຍໄລເນາະ ຫຼືວ່າສາວໄລນີ້ ເພິ່ນກະຮູ້ສຶກນ້ອຍໃຈເດ້ ເພາະວ່າລາວກໍໄປຊ່ອຍວຽກນີ້ເນາະ ໄປຊ່ອຍວຽກ ໄປແຕ່ເດິກແຕ່ດື່ນເນາະ ໄປຊ່ວຍເລື່ອງເຂົ້າເລື່ອງນ້ຳ ໄປຊ່ອຍວຽກຊ່ອຍງານທາງຄອບຄົວແມ່ນ້ອງສົມຫວັງ ແຕ່ຄືມາເວົ້າແບບນີ້ຫັ້ນນະ ພີ່ນ້ອງເອີຍເນາະ. ທາງສາວໄລເພິ່ນກໍໄດ້ຄິດ ແລະ ຕັ້ງຄຳຖາມຕັ້ງແຕ່ງານແຕ່ງ ພີ່ນ້ອງເອີຍເນາະ. ດຽວຂໍ້ມູນຈັ່ງໃດ ດຽວເຮົາຈະພາ FC ໄປເບິ່ງໄປຊົມທາງເອື້ອຍໄລເພິ່ນອອກມາເວົ້າ ຫຼືວ່າອອກມາອະທິບາຍໃຫ້ຟັງເນາະ. ແຕ່ຕອນນີ້ຕູ້ຄຳກໍຂໍສະແດງຄວາມຄິດເຫັນ ຫຼືວ່າເວົ້າໃນມຸມມອງ ຫຼືວ່າໃນສ່ວນຕົວຂອງຕູ້ຄຳເນາະ ພີ່ນ້ອງເນາະ ວ່າເປັນຫຍັງຄືເວົ້າວ່າເອື້ອຍໄລເນີ້ຍ ສາວໄລເນີ້ຍ ຖ້າຢູ່ງານເນີ້ຍ ງານຊິບໍ່ຈົບແບບສົມບູນແບບ ເພາະຫຍັງ? ເພາະລາວໄປລາວກະຊ່ອຍວຽກ ໄປຊ່ອຍວຽກ ຫຼືວ່າລາວຊ່ອຍເກີນໄປ ຫຼືວ່າລາວດຸລາວໝັ່ນເກີນໄປບໍ່ ຫຼືວ່າແນວໃດ? ລາວລ້າງຖ້ວຍລ້າງບ່ວງ ຫັນຜັກຫັນຫຍ້າກ່ອນພວກເພິ່ນບໍ່ ຫຼືວ່າເຮັດກ່ອນບໍ່ ຫຼືວ່າແນວໃດເນາະ ເຖິງວ່າບໍ່ພໍໃຈ ເຖິງວ່າເຮັດເຂີນໜ້າເຂີນຕາອີ່ຫຍັງຫັ້ນນະ. ເພາະວ່າໂຕນີ້ນີ້ ທາງຄົນໃນງານຫັ້ນແຫຼະ ກໍມີຄົນມາບອກລາວເນາະ ພີ່ນ້ອງເນາະ ຂໍ້ມູນ. ດຽວເຮົາຈະພາໄປເບິ່ງໄປຊົມທາງເອື້ອຍໄລເພິ່ນເວົ້າເອງເນາະ. ແຕ່ວ່າຕູ້ຄຳນະ ສະແດງຄວາມຄິດເຫັນໃນສ່ວນຕົວຂອງຕູ້ຄຳເອງເນີ້ຍ ວ່າສິ່ງທີ່ເພິ່ນເວົ້າເນີ້ຍ ກັບສິ່ງທີ່ເກີດຂຶ້ນເນີ້ຍ ມັນເປັນແນວໃດເນາະ. ມຸມມອງຂອງຕູ້ຄຳນີ້ຄິດວ່າ ທາງຜົວເພິ່ນນີ້ ຜົວນ້ອງສົມຫວັງນີ້ອາດຊິຫຶງມາກກວ່າເນາະ ຫຶງ ຫຼືວ່າຫວງ ເພາະວ່າໄດ້ເມຍເດັກນ້ອຍພີ່ນ້ອງ ໄດ້ເມຍເດັກນ້ອຍເນາະ. ການໄປກິນເຫຼົ້າກິນເບຍນີ້ ມັນກະມີໝູ່ມີພວກຜູ້ບ່າວສ່ຳເລັກສ່ຳນ້ອຍຫຼາຍຄົນ ຊຶ່ງລາວນີ້ກະສັງຂານລາວ ຫຼືວ່າຮ່າງກາຍລາວມັນກະ 69 ເນາະ ກັບ 22 ເນາະ ມັນກະແຕກຕ່າງກັນຫຼາຍເນາະ. ເລື່ອງທີ່ເກີດຂຶ້ນທັງເບິດເນີ້ຍ ເກີດຂຶ້ນເພາະຫຍັງ? ເພາະວ່າຄວາມຮັກຕ່າງໄວ ອາຍຸ 22 ກັບ 69 ປີ ພີ່ນ້ອງເອີຍເນາະ ຊຶ່ງມັນກໍຕ້ອງແຕກຕ່າງກັນຢູ່ແລ້ວ ມັນແຕກຕ່າງກັນຢູ່ແລ້ວ. ກ່ອນເຮົາຊິມາແຕ່ງງານກັນເນີ້ຍ ເຮົາຕ້ອງຄຸຍກັນໃດ໋ ຕ້ອງຮັບຄວາມເປັນຈິງ ຮັບຄວາມຈິງໃຫ້ໄດ້. ຄວາມຈິງຄືຫຍັງ? ເອີຍ ມຶງໄດ້ຜົວເຖົ້າ. ນີ້ຄືຄວາມຈິງທີ່ນ້ອງສົມຫວັງຕ້ອງຮັບໃຫ້ໄດ້. ໄດ້ຜົວເຖົ້າ ຫຼືວ່າ ໂອ້ຍ ເອົາເພາະຫຍັງ? ບໍ່ແມ່ນເພາະຄວາມຮັກດອກ ເພາະເງິນເພາະຄຳ. ອັນນີ້ມັນກະເວົ້າໄດ້ ເວົ້າໄດ້ ແລະ ສິ່ງທີ່ຕູ້ຄຳຄິດ ຫຼືວ່າຄວາມເປັນຈິງເນີ້ຍ ມັນກໍເກີດຂຶ້ນຈາກກຳ ຫຼືວ່າບຸນວາສະໜາທີ່ສອງຄົນນີ້ໄດ້ເຮັດນຳກັນມາເນາະ. ແຕ່ວ່າສັງຄົມປັດຈຸບັນນີ້ ຫຼາຍຄົນກໍຊິມອງວ່າ ໂອ້ຍ ຖ້າບໍ່ມີເງິນ ຖ້າບໍ່ລວຍ ໃຜຊິເອົາເດັກນ້ອຍ? ບໍ່ກ່ຽວ ພີ່ນ້ອງເອີຍເນາະ. ກໍເປັນກຳ ຫຼືວ່າເປັນບຸນວາສະໜາຂອງນ້ອງສົມຫວັງທີ່ລາວໄດ້ເຮັດມາ ຈຶ່ງໄດ້ສາມີຄົນອາຍຸຫຼາຍ ຫຼືວ່າເຖົ້າກວ່າເນາະ ເວົ້າຕົງໆເລີຍພີ່ນ້ອງເອີຍ. ເກີດຈາກກຳ ຕູ້ຄຳຄິດວ່າແນວນີ້ໃດ໋ ໃນສ່ວນຕົວຂອງຕູ້ຄຳເນາະ. ສ່ວນເລື່ອງລາວທີ່ທາງຄອບຄົວແມ່ສົມຫວັງບໍ່ພໍໃຈສາວໄລນີ້ກະ ດຽວເຮົາຈັ່ງໄປເບິ່ງພິຈາລະນາກັນອີກເທື່ອໜຶ່ງເນາະ. ແລະ ຕູ້ຄຳກະບໍ່ໄດ້ມີເຈດຕະນາທີ່ຈະເຂົ້າຂ້າງພຸ້ນຂ້າງພີ້ເນາະ ເຮົາເວົ້າໃນຄວາມເປັນຈິງ ເພາະວ່າທາງຄອບຄົວນ້ອງສົມຫວັງກະຄົນບ້ານດຽວກັນກັບຕູ້ຄຳເນາະ. ທັງສາວໄລ ຫຼື ເອື້ອຍໄລນີ້ກະເອື້ອຍຫັ້ນແຫຼະພີ່ນ້ອງ ກະເອື້ອຍຕູ້ຄຳເນາະ. ຫຼາຍຄົນກໍຊິວ່າ ເອີ ຕູ້ຄຳບໍ່ເວົ້າເຂົ້າຂ້າງ ຕູ້ຄຳເຂົ້າຂ້າງເອື້ອຍແຫຼະ. ເຖິງຊິເປັນລູກຕູ້ຄຳ ຫຼືວ່າເປັນພໍ່ແມ່ ຫຼືໃຜກໍແລ້ວແຕ່ເນາະ ຖ້າຜິດຕູ້ຄຳກໍເວົ້າວ່າຜິດ ຖ້າຖືກຕູ້ຄຳກໍເວົ້າວ່າຖືກເນາະ ບໍ່ປົກປ້ອງ. ເຖິງຊິເປັນລູກເປັນເຕົ້າ ເປັນພໍ່ແມ່ຄອບຄົວ ຖ້າຜິດຕູ້ຄຳກໍໄປຕາມຜິດເລີຍພີ່ນ້ອງ ເຮົາຊິປົກປ້ອງບໍ່ໄດ້ ເພາະວ່າຄວາມຈິງກໍຄືຄວາມຈິງເນາະ. ແລະ ຄວາມຈິງທີ່ເວົ້າເນີ້ຍເປັນແນວໃດ ດຽວຕູ້ຄຳຈະພາໄປເບິ່ງໄປຊົມເນາະ ດຽວເຮົາຈັ່ງມາຄຸຍມາລົມກັນເນາະ. ອັນນີ້ຄືເລື່ອງລາວທີ່ເກີດຂຶ້ນໃດ ໃນສ່ວນຕົວຂອງຕູ້ຄຳຫັ້ນນະ. FC ເດ້ ຄິດເຫັນແນວໃດພີ່ນ້ອງກັບເລື່ອງນີ້ເນາະ ໃຜຜິດໃຜຖືກເນາະພີ່ນ້ອງ. ເອົາ ດຽວຕູ້ຄຳຈະພາໄປເບິ່ງໄປຊົມເລື່ອງລາວທີ່ເກີດຂຶ້ນເນາະ ພ້ອມໆກັນ. ເອື້ອຍໄລເພິ່ນຈະອອກມາຊີ້ແຈງ ອະທິບາຍໃຫ້ຟັງເນາະ. ທາງຄອບຄົວນ້ອງເພິ່ນນີ້ອາດຊິເຂົ້າໃຈສາວໄລຜິດ ເນາະ. ບາງທີເພິ່ນກໍຄິດວ່າສາວໄລລະເປັນຄົນໄປເວົ້າໂນ່ນເວົ້ານີ້ໃຫ້ທາງຜົວນ້ອງສົມຫວັງຟັງບໍ່ ວ່າຊັ້ນນະ ພີ່ນ້ອງ ຢ້ານເພິ່ນຄິດໄປແບບຊີ້ເນາະ. ທີ່ຈິງກໍບໍ່ແມ່ນເນາະ ພີ່ນ້ອງ ສາວໄລບໍ່ໄດ້ເວົ້າຫຍັງທັງນັ້ນເນາະ. ໂດຍ ມື້ນັ້ນເນາະ ພີ່ນ້ອງເອີຍ ມື້ງານແຕ່ງນ້ອງເພິ່ນຫັ້ນແຫຼະ ຄືທາງສາວໄລນີ້ກໍໄປຊ່ອຍວຽກຊ່ອຍງານເພິ່ນຈົນແລ້ວເນາະ ພີ່ນ້ອງ ຈົນແລ້ວ ຈົນວ່າຮອດມື້ຜູກແຂນເນາະ ຮອດມື້ຜູກແຂນອີ່ຫຍັງພຸ້ນແຫຼະ ໄປເຮັດຢູ່ເຮັດກິນ ເຮັດຫັ້ນເຮັດນີ້ເນາະ ເຮັດເບິດທຸກຢ່າງນະ ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ກິນ ແລ້ວກະແພັກຜົນລະໄມ້ ແພັກເຂົ້າຕົ້ມຂະໜົມ ກະແພັກນຳກັນ ເຫັນຢູ່ພີ່ນ້ອງເອີຍເນາະ ໄປເຂົ້າເບິ່ງຄລິບໂລດ. ແຕ່ບັດນີ້ອ້າຍເພິ່ນກໍເວົ້າໃຫ້ສາວໄລຟັງວ່າ ກ່ອນຊິໄດ້ແຕ່ງງານກັບນ້ອງສົມຫວັງນີ້ ຄືອ້າຍເພິ່ນນະໄປເຈີກັນຢູ່ຮ້ານກັບເຂົ້າ ແລ້ວບັງເອີນເຈີກັນນະພີ່ນ້ອງເອີຍ ແລ້ວກໍເລີຍໄດ້ຄຸຍກັນ ແລ້ວກໍເລີຍມັກຮັກລາວວ່າ ກໍເລີຍໄດ້ຄຸຍກັນ ແລ້ວກໍມາດິນມາຫາກັນຢູ່ເຮືອນນັ້ນ ລາວວ່ານ້ອງສົມຫວັງນະໄຫ້ ແບບວ່າໄຫ້ຫັ້ນນະ ລາວວ່ານ້ອງສົມຫວັງນະໄຫ້ ອາດຈະໄຫ້ຫຍັງ ລາວເວົ້າແຕ່ວ່ານ້ອງສົມຫວັງນະໄຫ້ ຢ້ານອ້າຍບໍ່ມາເອົາ ລາວວ່າ ກໍເລີຍຄິດສົງສານນ້ອງເພິ່ນ ກໍເລີຍມາເອົາ ແລ້ວກໍມາແຕ່ງງານນຳ ລາວວ່າ ກໍໄດ້ເອົາເປັນລູກເປັນເມຍ ລາວເວົ້າໃຫ້ຟັງຫຼາຍຢ່າງນະ ລາວເວົ້ານະ ແບບວ່າມັກຮັກກັບນ້ອງສົມຫວັງນີ້ດ້ວຍຄວາມແບບວ່າດຸໂຕນສົງສານ ລາວວ່າ. ທາງອ້າຍເພິ່ນກໍເວົ້າໃຫ້ຟັງຊີ້ ທາງເຮົາກໍນັ່ງຟັງຊື່ໆດອກ ແລ້ວກໍບໍ່ໄດ້ເວົ້າຫຍັງກັນ ມີແຕ່ນັ່ງຟັງລາວເວົ້າ. ແລ້ວບັດນີ້ຄືອັນທາງແມ່ນ້ອງສົມຫວັງວ່າ ສາວໄລນັດເຈີກັນກັບອ້າຍເພິ່ນຢູ່ຕະຫຼາດນີ້ ບໍ່ແມ່ນວ່ານັດເຈີພີ່ນ້ອງເອີຍ ບັງເອີນແບບວ່າອ້າຍເພິ່ນກິນກາແຟ ສາວໄລກໍໄປຊື້ກາແຟ ແລ້ວບັງເອີນເຫັນກັນ ເຫັນກັນແລ້ວອ້າຍເພິ່ນກໍເລີຍປຶກສາສາວໄລເລື່ອງທະບຽນສົມລົດນະ ວ່າເຊັກໃບທະບຽນສົມລົດກັບໃບການແຕ່ງງານ. ແລ້ວມື້ນີ້ລາວກໍຖາມວ່າ ອ້າຍນັ້ນຊິເຮັດໃບທະບຽນສົມລົດ ຕອນນີ້ລາວແລ່ນຂຶ້ນເມືອງວ່າຊັ້ນນະ ແລ່ນຂຶ້ນເມືອງແລ້ວເຮັດໃບທະບຽນສົມລົດນັ້ນ ແລ່ນຂຶ້ນເມືອງນະ ເພິ່ນກໍວ່າເຮັດໄດ້ ແຕ່ວ່າຕ້ອງໄດ້ເສຍແພງ. ແລ້ວທາງສາວໄລກໍເລີຍແນະນຳອ້າຍເພິ່ນໄປວ່າ ຄົນຢູ່ບ້ານ ນຳບ້ານໂຄ້ງກໍມີຜູ້ເຮັດທະບຽນສົມລົດກ່ຽວກັບທະບຽນສົມລົດ ແບບວ່າຄົນລາວກັບຄົນຕ່າງປະເທດເອົາກັນແບບນີ້ນະ ພີ່ນ້ອງເອີຍເນາະ. ສາວໄລກໍແນະນຳອ້າຍເພິ່ນໄປວ່າ ຢູ່ນຳບ້ານກໍມີຜູ້ເຮັດໃບທະບຽນສົມລົດແບບນີ້ຫັ້ນນະ ອ້າຍຄືບໍ່ໄປອັນຄຸຍກັບທັງແມ່ນ້ອງສົມຫວັງ ແລ້ວກໍຄຸຍກັບທັງພໍ່ນ້ອງສົມຫວັງ ແລ້ວກໍໄປຫາຄົນນຳບ້ານຫັ້ນ ເພາະວ່າຄົນນຳບ້ານເຂົາກໍເຮັດເປັນຢູ່ເລື່ອງທະບຽນສົມລົດ ກໍໄປຄຸຍກັນ. ແລ້ວຂ້ອຍກໍເລີຍແນະນຳອ້າຍເພິ່ນໄປແບບຊີ້ ອັນທີ່ວ່າເຈີກັນຢູ່ຕະຫຼາດນະ ບໍ່ແມ່ນວ່າຄຸຍກັນແບບກ່ຽວກັບນ້ອງສົມຫວັງໃດ ບໍ່ ຄືອ້າຍເພິ່ນປຶກສາເລື່ອງເຮັດທະບຽນສົມລົດເນາະ ມື້ນັ້ນນະ ບໍ່ໄດ້ເວົ້າຫຍັງ ກໍຄືອ້າຍເພິ່ນນະເລົ່າໃຫ້ສາວໄລຟັງ ແລ້ວຄົນທີ່ຟັງນຳກັນນີ້ກໍບໍ່ແມ່ນມີແຕ່ສາວໄລ ກໍມີຫຼາຍຄົນເນາະ ສີ່ຄົນຜູ້ນັ່ງຟັງນຳກັນມື້ນັ້ນນະເນາະ. ແລ້ວກໍເຮົາກໍບໍ່ໄດ້ເວົ້າຫຍັງ ມີແຕ່ອໍໆໄປນຳອ້າຍເພິ່ນແຫຼະເນາະ. ອ້າຍເພິ່ນກໍເລີຍເວົ້າໃຫ້ຟັງວ່າ ຄົບກັບນ້ອງສົມຫວັງນັ້ນກໍຄືມັກຮັກເນາະ ມັກຮັກ ແລ້ວກະເຫັນກໍຄືວ່າມັກເລີຍນະ ພີ່ນ້ອງເອີຍເນາະ. ເພິ່ນເວົ້າແບບຊີ້ ອ້າຍເພິ່ນເວົ້າໃຫ້ຟັງນະ ໄປເຈີກັນຢູ່ຂ້າງນອກ ຢູ່ອັນບ່ອນຂາຍກັບເຂົ້າຫັ້ນນະ ພີ່ນ້ອງເອີຍ. ເພິ່ນເອີ້ນອີ່ຫຍັງ ໜອງພາຍບໍເນາະ ທາງສາວໄລກໍບໍ່ເຄີຍໄປດອກ. ອ້າຍເພິ່ນກໍເລົ່າໃຫ້ຟັງ ສາວໄລກໍນັ່ງຟັງຊື່ໆ ສາວໄລບໍ່ໄດ້ເວົ້າຫຍັງ ບໍ່ໄດ້ເວົ້າຫຍັງກ່ຽວກັນເລີຍກັບທາງນ້ອງສົມຫວັງກັບອ້າຍເພິ່ນ ເລື່ອງອະດີດອີ່ຫຍັງ ສາວໄລກໍບໍ່ໄດ້ເວົ້າໃຫ້ອ້າຍເພິ່ນຟັງ. ແລ້ວບັດນີ້ອ້າຍເພິ່ນກໍເວົ້າໃຫ້ສາວໄລຟັງວ່າ ກ່ອນຊິໄດ້ແຕ່ງງານກັບນ້ອງສົມຫວັງນີ້ ຄືອ້າຍເພິ່ນນະໄປເຈີກັນຢູ່ຮ້ານກັບເຂົ້າ ແລ້ວບັງເອີນເຈີກັນນະ ພີ່ນ້ອງເອີຍ ແລ້ວກໍເລີຍໄດ້ຄຸຍກັນ ແລ້ວກໍເລີຍມັກຮັກ ລາວວ່າ ກໍເລີຍໄດ້ຄຸຍກັນ ແລ້ວກໍມາດິນມາຫາກັນຢູ່ເຮືອນນັ້ນ ລາວວ່ານ້ອງສົມຫວັງນະໄຫ້ ແບບວ່າໄຫ້ຫັ້ນນະ ລາວວ່ານ້ອງສົມຫວັງນະໄຫ້ ອາດຈະໄຫ້ຫຍັງ ລາວເວົ້າແຕ່ວ່ານ້ອງສົມຫວັງນະໄຫ້ ຢ້ານອ້າຍບໍ່ມາເອົາ ລາວວ່າ ກໍເລີຍຄິດສົງສານເນາະ ກ່ຽວກັບທະບຽນສົມລົດ ແບບວ່າຄົນລາວກັບຄົນຕ່າງປະເທດເອົາກັນແບບນີ້ນະ ພີ່ນ້ອງເອີຍເນາະ. ສາວໄລກໍແນະນຳອ້າຍເພິ່ນໄປວ່າ ຢູ່ນຳບ້ານກໍມີຜູ້ເຮັດໃບທະບຽນສົມລົດແບບນີ້ນະ ອ້າຍຄືບໍ່ໄປອັນຄຸຍກັບທັງແມ່ນ້ອງສົມຫວັງ ແລ້ວກໍຄຸຍກັບທັງພໍ່ນ້ອງສົມຫວັງ ແລ້ວກໍໄປຫາຄົນນຳບ້ານຫັ້ນ ເພາະວ່າຄົນນຳບ້ານເຂົາກໍເຮັດເປັນຢູ່ເລື່ອງທະບຽນສົມລົດ ກໍໄປຄຸຍກັນ. ແລ້ວຂ້ອຍກໍເລີຍແນະນຳອ້າຍເພິ່ນໄປແບບຊີ້ ອັນທີ່ວ່າເຈີກັນຢູ່ຕະຫຼາດນະ ບໍ່ແມ່ນວ່າຄຸຍກັນແບບກ່ຽວກັບນ້ອງສົມຫວັງໃດ ບໍ່ ຄືອ້າຍເພິ່ນປຶກສາເລື່ອງເຮັດທະບຽນສົມລົດເນາະ ບໍ່ເຊັກໃບແຕ່ງງານຫັ້ນນະ ພີ່ນ້ອງເອີຍ. ແລ້ວບັດນີ້ທາງອ້າຍເພິ່ນກໍຄຸຍເລື່ອງນີ້ແລ້ວຮຽບຮ້ອຍແລ້ວ ເຮົາກໍບໍ່ໄດ້ຄຸຍກັນຫຍັງເລີຍ. ແລ້ວນີ້ສາວໄລກິນກາເຟຫຍັງແລ້ວ ສາວໄລກໍໄປຕະຫຼາດ ກໍບໍ່ໄດ້ຄຸຍກັນອີກເລີຍເນາະ. ບາງທີເພິ່ນອາດຊິຄິດວ່າສາວໄລເປັນຄົນໄປເວົ້າໂນ່ນເວົ້ານີ້ໃຫ້ຜົວນ້ອງສົມຫວັງບໍ ຫຼືວ່າຈັ່ງໃດເນາະ ພີ່ນ້ອງເອີຍ. ອັນນີ້ກໍເຮົາກໍບໍ່ເຂົ້າໃຈທາງອັນເພິ່ນຄືກັນເນາະ ເພິ່ນກໍອອກມາເວົ້າວ່າ ເວົ້າດີໃສ່ຕົວເອງ ເວົ້າຄວາມຊົ່ວໃສ່ຄົນອື່ນ ອີ່ຫຍັງປະມານນີ້ນະ. ອັນງົມເບິ່ງງ່ອນຕົວເອງກໍມີແຕ່ໜອນຄືກັນ ວ່າຊັ້ນນະ ພີ່ນ້ອງເອີຍ. ອັນນີ້ກໍສາວໄລກໍບໍ່ແມ່ນວ່າ ສາວໄລກໍບໍ່ໄດ້ວ່າພຸ້ນ ພຸ້ນດີ ພີ້ບໍ່ດີເນາະ ສາວໄລກໍເວົ້າແຕ່ວ່າ ນ້ອງເພິ່ນກໍຍັງນ້ອຍ ອາດຊິຍັງຢາກກິນຊີ້ນະ ພີ່ນ້ອງເອີຍ ກໍສາວໄລກໍກິນຄືກັນ ກິນເບຍເນາະ ຫາກແຕ່ກໍກິນເປັນງານຫັ້ນນະ ພີ່ນ້ອງເອີຍ ເລື່ອງໄປມ່ວນໄປຊື່ນ ຫຼືໄປຟ້ອນໄປຫຍັງ ຫຼືວ່າຮ້ອງເພງເນາະ ສາວໄລກໍໄປເປັນງານ ແບບວ່າໝູ່ຄູ່ມາແບບເປັນງານບຸນງານດອງແບບຊີ້ເນາະ ເຮົາໄດ້ໄປຊ່ອຍວຽກເພິ່ນ ເຮົາກໍຕ້ອງໄດ້ຢູ່ງານຢູ່ຫຍັງນຳໝູ່ ແລ້ວກໍຟ້ອນມ່ວນເນາະ ສາວໄລກໍຟ້ອນຢູ່ພີ່ນ້ອງເອີຍ ຍອມຮັບວ່າສາວໄລກໍຟ້ອນ ຫາກແຕ່ສາວໄລກໍຟ້ອນເປັນງານ ມັນກໍຕ່າງຟ້ອນເດ້ພີ່ນ້ອງເອີຍ ຟ້ອນເປັນງານກໍອີກແບບໜຶ່ງ ຟ້ອນແບບໂຄໂຍຕີ້ກໍແບບໜຶ່ງເດ້ທຸກຄົນເນາະ ກິນມ່ວນແບບໂຄໂຍຕີ້ກໍແບບໜຶ່ງພີ່ນ້ອງເອີຍ ແລ້ວກໍຟ້ອນມ່ວນນີ້ກໍຟ້ອນແບບເພງແບບຄົນເຖົ້າອີຫຍັງບໍ່ ແບບຄົນເຖົ້າຟ້ອນມ່ວນກັນ ແບບຫຼາຍຄົນຟ້ອນນຳກັນນີ້ ຜູ້ຜົວຜູ້ເມຍພີ່ນ້ອງເອີຍເນາະ. ແລ້ວເພິ່ນກໍເລີຍວ່າ ມີລູກສອງຄົນແລ້ວກໍຍັງໄປມ່ວນຄືກັນ ເພິ່ນວ່າ ເພິ່ນກໍເວົ້າຊີ້ ຄືສາວໄລໄປມ່ວນນີ້ກໍມັນຄົນລະມ່ວນພີ່ນ້ອງເອີຍເນາະ ຄືສາວໄລມ່ວນກໍຄືແບບໄປຊ່ອຍວຽກແດ່ ແລ້ວກໍເຮັດຢູ່ເຮັດກິນນຳງານບຸນງານດອງ ເວົ້າງ່າຍໆກໍແບບດຽວ ຂ້ອຍໄປຊ່ອຍວຽກເຮືອນເຈົ້າຫັ້ນແຫຼະ ຂ້ອຍໄປຊ່ອຍວຽກເຮືອນເຈົ້າ ກໍຂ້ອຍລຸກໜຶ້ງເຂົ້າຕັ້ງແຕ່ 12 ໂມງ ແລ້ວກໍຫັ້ນຜັກຫັ້ນຫຍ້າ ແລ້ວກໍແພັກກະຕົ້ມຂະໜົມ ຊ່ອຍວຽກຈົນຮອດນາທີສຸດທ້າຍ ຮອດມື້ງານ ຮອດມື້ງານແລ້ວ ບັດນີ້ນະ ການທີ່ວ່າຂ້ອຍຍ່າງໄປຄຸຍໄປຫຍັງກັບອ້າຍເພິ່ນນີ້ ຄືຂ້ອຍເຫັນອ້າຍເພິ່ນນັ້ນແບບຄືຊິເມື່ອຍ ແບບກິນເຫຼົ້າອີຫຍັງກະແບບເຊັນໆນະ ນ້ອງກໍເລີຍຖາມ ຄືທາງສາວໄລກໍຖາມອ້າຍເພິ່ນໄປວ່າ ອ້າຍກິນເຂົ້າແລ້ວບໍ່? ທາງອ້າຍເພິ່ນກໍວ່າ ບໍ່ ບໍ່ຢາກ ຕື່ນເຕັ້ນ ວ່າຊັ້ນ ອ້າຍເພິ່ນວ່າບໍ່ຢາກ ຕື່ນເຕັ້ນໄດ້ແຕ່ງງານກັບນ້ອງເພິ່ນ ແຕ່ສາວໄລກໍບໍ່ໄດ້ຫຍັງ ສາວໄລກໍຮັບແຂກຢູ່ໜ້າງານກໍປະມານມີຢູ່ສອງໂຕະຫັ້ນແຫຼະ ກໍຄົນນຳບ້ານເອງຫັ້ນແຫຼະ ຄົນນຳບ້ານເຮົາເອງຫັ້ນແຫຼະ ທີ່ສາວໄລໄດ້ຮັບ ແລ້ວກໍສາວໄລກໍຄຸຍໜ້ອຍໜຶ່ງ ແລ້ວກໍສາວໄລກໍໄປເນາະ ໄປແລ້ວບັດນີ້ກໍຄືມີລຸງຄົນໜຶ່ງເນາະ ລຸງນັ້ນກໍຄືພີ່ນ້ອງດຽວກັນຫັ້ນແຫຼະ ວ່າຊັ້ນຊະ ທາງສາວໄລກໍເອີ້ນເພິ່ນລຸງເນາະ ແລ້ວກໍທາງອັນແມ່ນ້ອງສົມຫວັງກໍເອີ້ນລາວລຸງຄືກັນ ແລ້ວເພິ່ນກໍໄປບອກກັບອັນວ່າປ້າສາວໄລ ສາວໄລນະບໍ່ໄດ້ຮູ້ໄດ້ວ່າເພິ່ນຊິເວົ້າສາວໄລແນວນັ້ນແນວນີ້ນະ ສາວໄລບໍ່ໄດ້ຮູ້ ແລ້ວບັດນີ້ສາວໄລກໍເລີຍໄດ້ຍິນທາງປ້ານະເວົ້າ ປ້າກໍຄືປ້າຂອງສາວໄລ ເອື້ອຍຂອງຜົວສາວໄລຫັ້ນ ເພິ່ນກໍເລີຍເວົ້າວ່າ ອັນເຈົ້ານັ້ນຢ່າໄປອັນເຮັດເກີນໜ້າເກີນຕາເພິ່ນເດີ ຄືທາງເຈົ້າພາບເພິ່ນນັ້ນບໍ່ພໍໃຈທີ່ວ່າເຈົ້າເຮັດເກີນໜ້າເກີນຕາ ແລ້ວກະກັບເຈົ້ານະກະບໍ່ຢາກໃຫ້ເວົ້າປານໃດກັບຜົວນ້ອງສົມຫວັງ ປ້າສາວໄລນະມາບອກຊີ້ ເພາະວ່າມີລຸງອີກຄົນໜຶ່ງນະເວົ້າໃຫ້ສາວໄລນະ ເວົ້າໃຫ້ສາວໄລ ຄືລຸງຄົນໜຶ່ງໄປເວົ້າສາວໄລນະໃຫ້ປ້າສາວໄລຟັງ ວ່າເປັນແບບນີ້ແບບນີ້ ແລ້ວມື້ນັ້ນສາວໄລກໍບໍ່ໄດ້ເວົ້າຫຍັງຫຼາຍ ແຄ່ໄປຖາມອ້າຍເພິ່ນວ່າກິນເຂົ້າແລ້ວບໍ່ ແລ້ວກະອ້າຍເພິ່ນວ່າບໍ່ຢາກ ແລ້ວກະສາວໄລກໍບໍ່ໄດ້ເວົ້າຫຍັງ ແລ້ວກໍບໍ່ໄດ້ຄຸຍກ່ຽວກັບນ້ອງສົມຫວັງເລື່ອງອະດີດອີ່ຫຍັງ ສາວໄລກໍບໍ່ໄດ້ເວົ້າໃຫ້ຟັງເນາະ ແລ້ວບັດນີ້ກໍພໍດີມີອັນລຸງນັ້ນມາເວົ້າວ່າ ບໍ່ໃຫ້ສາວໄລນີ້ເຮັດເກີນໜ້າເກີນຕາ ເກີນໜ້າເກີນຕາເຈົ້າພາບແບບຊີ້ນະ ຄືລຸງນະເນາະ ລຸງນັ້ນຄືເປັນຍາດພີ່ນ້ອງດຽວກັນ ເພິ່ນວ່າສາວໄລວ່າເຮັດເກີນໜ້າເກີນຕາເຈົ້າພາບເພິ່ນ ແຕ່ສາວໄລກໍບໍ່ຮູ້ດອກວ່າສາວໄລເຮັດເກີນໜ້າເກີນຕາແບບໃດ ຄືສາວໄລກໍເຮັດວຽກແລ້ວຮຽບຮ້ອຍ ກໍເມືອຫາອາບນ້ຳ ເມືອຫາອາບນ້ຳແລ້ວກໍມາຮັບແຂກ ມາຮັບແຂກກໍຄືແບບວ່າໃນນາມແຂກຮັບບັດເຊີນຫັ້ນນະ ທຸກຄົນເນາະ ຮັບບັດເຊີນ ເຮົາຕ້ອງມີຄົນຢືນຖ້າໜ້າງານເນາະ ເວລາແຂກມາເຮົາກໍສະບາຍດີເພິ່ນ ບັດເຊີນນັ່ງໂຕະນັ່ງຕັ່ງ ແລ້ວບັດນີ້ຢູ່ຫັ້ນ ຢູ່ໜ້າງານກໍຊິມີສາວໄລ ແລ້ວກໍມີຜົວນ້ອງສົມຫວັງ ແລ້ວກໍມີຍາດນ້ອງສົມຫວັງຢູ່ຜູ້ໜຶ່ງ ຢູ່ນຳກັນນະເນາະ ກໍບໍ່ໄດ້ຢູ່ກັນແຄ່ສອງຄົນດອກພີ່ນ້ອງເອີຍ ຢູ່ນຳກັນຢູ່ ແລ້ວບັດນີ້ຄືສາວໄລກໍບໍ່ໄດ້ເວົ້າຫຍັງຫຼາຍເນາະ ແລ້ວພໍດີມີທາງເພິ່ນມາເວົ້າວ່າສາວໄລນັ້ນເຮັດເກີນໜ້າເກີນຕາເຈົ້າພາບເພິ່ນ ແລ້ວກະຖ້າສາວໄລຢູ່ໃນງານນີ້ນະ ງານນ້ອງສົມຫວັງນະ ບໍ່ຈົບດອກວ່າຊັ້ນນະ ຕ້ອງພັງແນ່ໆວ່າ ບໍ່ຮູ້ວ່າຊິພັງຍ້ອນຫຍັງ ບໍ່ຮູ້ວ່າສາວໄລຢູ່ແລ້ວງານນ້ອງສົມຫວັງຊິພັງບໍ່ ອີ່ຫຍັງປະມານນີ້ຫັ້ນນະ ຕາມທີ່ອັນວ່າອັນທາງລຸງຄົນນັ້ນມາເວົ້າໃຫ້ສາວໄລນະ ສາວໄລກໍຄິດວ່າ ຖ້າສາວໄລມາຊ່ອຍງານແລ້ວງານນ້ອງສົມຫວັງຊິພັງ ຫຼືວ່າຊິບໍ່ແລ້ວບໍ່ການແຕ່ງງານນີ້ນະ ສາວໄລຄິດໄປວ່າຊັ້ນ ສາວໄລກໍເລີຍເມືອ ແລ້ວບັດນີ້ສາວໄລກໍນ້ອຍໃຈແດ່ໜ້ອຍໜຶ່ງເນາະ ເຮັດງານ ເຮັດຊ່ອຍງານຈົນວ່າສອງຄືນນະນະ ຊ່ອຍງານ ງານດອງນ້ອງສົມຫວັງ ເຮັດຊ່ອຍງານເພິ່ນ ເຮັດທັງເຮັດຢູ່ເຮັດກິນ ເຮັດຫັ້ນເຮັດນີ້ເນາະ ຫຼາຍສິ່ງຫຼາຍຢ່າງເຮັດນະ ວ່າພໍຊິຈົບງານນະ ວ່າເວົ້າວ່າ ຖ້າສາວໄລຢູ່ໃນງານນ້ອງສົມຫວັງນີ້ ບໍ່ດົນຕ້ອງພັງແນ່ໆ ວ່າງານນີ້ອາດຊິບໍ່ແລ້ວດອກວ່າຊັ້ນນະ ຢ້ານຄວາມລັບແຕກກ່ອນກໍບໍ່ຈັກວ່າຊັ້ນນະ ເພິ່ນນະຄິດຢ້ານວ່າຊີ້ ລະແວງສາວໄລໄປເບິດບາດນີ້. ໂອເຄພີ່ນ້ອງ ຫຼັງຈາກທີ່ໄດ້ເບິ່ງໄດ້ຊົມແລ້ວເນາະ ເຮົາກະຟັງທີ່ເອື້ອຍລາຍເວົ້າແລ້ວເນາະ ກະ ຕູ້ຄຳກໍຕັ້ງຄຳຖາມຄືກັນ ຕູ້ຄຳກໍຕັ້ງຄຳຖາມຄືກັນວ່າ ເປັນຫຍັງຄອບຄົວທາງນ້ອງສົມຫວັງເພິ່ນນີ້ ຈຶ່ງຄິດກັບສາວລາຍ ເອື້ອຍລາຍແບບນີ້ ທັງໆທີ່ລາວກໍໄປຊ່ອຍວຽກຊ່ອຍງານຈົນແລ້ວເນາະ ຫັນຜັກຫັນຫຍ້າ ໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງ ໄປຊ່ອຍມື້ສອງມື້ເນາະ ຄົນບ້ານດຽວກັນ ຮັກແພງກັນ ແຕ່ກັບມອງລາວໄປທາງທີ່ບໍ່ດີເນາະ. ຕູ້ຄຳຕັ້ງຄຳຖາມຂຶ້ນມາວ່າ ຄອບຄົວເພິ່ນນີ້ມີເລື່ອງຫຍັງປິດບັງບໍ່ ເຖິງກີດກັ້ນບໍ່ໃຫ້ສາວໄລນີ້ເຂົ້າໄປໃກ້ທາງຜົວນ້ອງສົມຫວັງ ເພາະອີ່ຫຍັງພີ່ນ້ອງເນາະ? ເພາະວ່າມີເລື່ອງທີ່ບໍ່ດີ ຫຼືວ່າເລື່ອງລາວອັນໃດທີ່ປິດບັງທາງລູກເຂີຍບໍ່ ຫຼືວ່າແນວໃດເນາະ? ນີ້ຄືຕູ້ຄຳຕັ້ງຄຳຖາມຫັ້ນນະ ເປັນຫຍັງຄືວ່າແນວນັ້ນເນາະ? ສ່ວນວ່າເລື່ອງທີ່ເກີນໜ້າເກີນຕານີ້ ມັນກໍທຳມະດາເດ້ພີ່ນ້ອງ. ຕູ້ຄຳໄປຊ່ອຍ ຄືຕູ້ຄຳໄປຊ່ອຍຄົນນີ້ ຊິຖ້າແຕ່ລາວບອກ ເພິ່ນໝູ່ບອກວ່າຊະ ທັງໆທີ່ເຮົາຮູ້ແລ້ວວ່າງານຈັດເປັນແນວໃດເນາະ. ຫັນຜັກຫັນຫຍ້າ ລ້າງຖ້ວຍລ້າງບ່ວງ ຍໍເຂົ້າຍໍນ້ຳ ກໍເປັນທຳມະດາເນາະ. ເພິ່ນວ່າເກີນໜ້າເກີນຕາ ຫຼືວ່າຈັ່ງໃດ ຫຼືມີຄວາມບາດໝາງກັນໃນສ່ວນຕົວບໍ່ ຫຼືວ່າຈັ່ງໃດ ຕູ້ຄຳກໍບໍ່ຮູ້ພີ່ນ້ອງເນາະ ເລື່ອງລາວຫັ້ນນະ. ເອົາ ມີແຕ່ວ່ານີ້ຕູ້ຄຳຈະມາອັບເດດ ຫຼືວ່າຕິດຕາມ ຫຼືອະທິບາຍກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ມີແຕ່ວ່າຕອບໃຫ້ໄດ້ເນາະ ຕອບໃຫ້ໄດ້ຄືຄຳຖາມ ຫຼືຕັ້ງຄຳຖາມຂຶ້ນມາເນາະ. ເອົາ ກະປະມານນີ້ ຄລິບນີ້ກະຈົບໄວ້ສ່ຳນີ້ເນາະ. ຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງຊົມ ກົດໄລກົດແຊໃຫ້ເນາະ. ສຳລັບຄລິບນີ້ກໍຄືຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.